ອໍ ໜາວແທ້ ອາກາດໜາວແຮງມື້ນີ້ພີ່ນ້ອງ. ເຮົາຫົດຍາມນີ້ມັນກໍຊິແຕກຢູ່ບໍ່ເນາະ? ແຕກບໍ່? ແຕກໄດ້. ບໍ່ແຕກ ມັນກໍຊື້ນ ມັນກໍບໍ່ຫ່ຽວເນາະ. ຍາມຝົນມັນກໍຕິດນີ້ ມັນກໍຊິ ຫາກຊິມີແຕກຢູ່ເດ້ ວ່າໄດ໋ ມັນກໍເຮົາຫົດໄປເລື້ອຍ ມັນກໍຊິມີແຕກ. ມັນໄດ້ຜັກກາດນີ້ ບໍ່ເຫັນເນາະ ສາມສີ່ມື້ແລ້ວນະ ຫາກໍແຕກອອກນະ. ນ້ອງວ່າເພິ່ນຊິບໍ່ອອກ ຍັງບໍ່ເຫັນເນາະ ຫຼືວ່າ ເຫັດຄືຈະບໍ່ເຫັນແຕກ ຄືບໍ່ເຫັນເນາະ. ອັນນີ້ນະ ໝາກຫຸ່ງກັບໝາກເຂືອ. ງາມແລ້ວບັດນີ້ພີ່ນ້ອງເອີຍເນາະ ລອບໝາກມ່ວງເພິ່ນ. ໂທ້ ປົງຍອດປົງໄວໃໝ່ລະບາດນີ້. ນີ້ກໍຕົ້ນກ້ວຍເນາະ ຕົ້ນກ້ວຍເພິ່ນກໍໄດ້ກິນນ້ຳກິນໃນລະບາດນີ້ ຊຸ່ມເຢັນລະບາດນີ້ເນາະ. ບັນຍາກາດຍາມແລງໆເດີພີ່ນ້ອງເດີ ຍັງບໍ່ທັນໄດ້ພາກັນກັບຢູ່ພີ່ນ້ອງເອີຍ. ນ້ອງດຳ ວ່າຊິມາສົ່ງນ້ອງດຳເພິ່ນມື້ກີ້ນີ້ເນາະ. ຫ່ວງມາອີກມື້ນີ້ບັດບໍ່ເຫັນແຫຼະ. ເອົາ ສະບາຍດີອີກລອບເດີນ້ອງເດີເນາະ. ໂດຍ ມາໄວດີເນາະ ນ້ອງດຳນີ້. ໂອ້ຍ ໄປໄວມາໄວ. ໄປໄວມາໄວ. ກີ້ນີ້ມາແຕ່ສຽງ ບັດນີ້ວ່າ ຫັນມາອີກ ບັດນີ້ວ່າເມືອແຫຼະ. ເອີຍ ໂອ້ ອອກແລ້ວຜັກບັດນີ້ເນາະ. ມັນຖີ່ໂພດບໍ່? ຜັກຫຍັງອັນນີ້ນະ? ຜັກກາດ. ພໍດີແລ້ວ ເພື່ອເຮົາ ອັນ ຢອນກິນນຳ. ໂດຍ ຢອນກິນນຳ. ໄດ້ບໍ່? ຍັງວ່າຊິເຂົ້າຫ້ອງນ້ຳບໍ່? ໂທ້ ເນາະ ໃຫ້ໄດ້ເຂົ້າຫ້ອງນ້ຳກະ ໃຫ້ໄດ້ເຂົ້າຫ້ອງນ້ຳກະຊິເນາະ. ລົມເນາະ. ພີ່ນ້ອງເອີຍ ສະບາຍດີ. ໂດຍ ສະບາຍດີເດີ ບໍ່ຈິດ. ຕັກເອົາເປັດນ້ອຍລາວກ່ອນນະນີ້ເນາະ. ມາລ້ຽງບໍ່? ງາມເນາະ. ງາມເນາະ ຫຼາຍໂຕນີ້ເປັດເນາະ. ສອງ ສີ່ ຫົກ ແປດ 10 11 ໂຕ. ແມ່ນບໍ່? 10 ສອງ ສີ່ ຫົກ ແປດ 10 11 ວ່າ. ມັນດີຢູ່ໃນນີ້ບໍ່? ໃນທ້ອງແມ່ເພິ່ນບໍ່ຈັກ. ອ້າວ ຢູ່ໄວແທ້. ສອງ ເພິ່ນ ເດ້ ເພິ່ນລີ້ຢູ່ໃນພື້ນທ້ອງເພິ່ນ. ແມ່ນເດ້. ແມ່ນຢູ່ ແມ່ນຢູ່. ເດ້ ເດ້ ເດ້. ຕົກໃຈອີກແລ້ວເນາະ. ເປັນແຕ່ແພງແຕ່ຕອນມັນຍັງນ້ອຍ ເປັດນີ້. ຕອນໃຫຍ່ກໍແພງຄືກັນ ຕອນໃຫຍ່ແຮງແພງ. ແມ່ນບໍ່? ໂອ້ຍ ຕອນໃຫຍ່ແຮງແພງ. ຕອນໃຫຍ່ແຮງແພງແລ້ວ ບໍ່ຈິດ. ອອກໄປນັ້ນເນາະ. ຮະ ໄປໃສນະ? ນ້ອງໃສນະ? ຮະ ໂອ້ຍ ຖາມເບິ່ງ. ພີ່ນ້ອງເອີຍເນາະ. ໂອ້ຍ ເອົາຝຸ່ນໃສ່ລະບາດນີ້. ເອົາຝຸ່ນເອົາຫຍັງໃສ່ແລ້ວເນາະ. ຕົ້ນໄມ້ຕົ້ນຕອກໄດ້ກິນນ້ຳກິນໃນກໍສົດຊື່ນເພິ່ນກໍໄດ້ເນາະ. ເຮົາຫົດຍາມນີ້ມັນກໍຊິແຕກຢູ່ບໍ່ເນາະ? ແຕກບໍ່? ແຕກໄດ້. ບໍ່ແຕກ ມັນກໍຊື້ນ ມັນກໍບໍ່ຫ່ຽວເນາະ. ຍາມຝົນມັນກໍຕິດນີ້ ມັນກໍຊິ ຫາກຊິມີແຕກຢູ່ເດ້ ວ່າໄດ໋. ມັນກໍເຮົາຫົດໄປເລື້ອຍ ມັນກໍຊິມີແຕກ. ມັນໄດ້ຜັກກາດນີ້ ບໍ່ເຫັນເນາະ ສາມສີ່ມື້ແລ້ວນະ ຫາກໍແຕກອອກນະ. ນ້ອງວ່າເພິ່ນຊິບໍ່ອອກ ຍັງບໍ່ເຫັນເນາະ ຫຼືວ່າ ເຫັດຄືຈະບໍ່ເຫັນແຕກ ຄືບໍ່ເຫັນເນາະ. ອັນນີ້ນະ ໝາກຫຸ່ງກັບໝາກເຂືອ. ບໍ່ອອກບໍ່ຈັກດອກອັນນີ້ເນາະ. ແຕກແລ້ວ ກຳລັງເລີ່ມ. ອັນນີ້ມັນ ບາດເພິ່ນແຕກນີ້ມັນເປັນແຜ່ນຂຶ້ນມາແລ້ວເດ້ນີ້. ໂດຍ ອັນໃດຂໍເບ້ຍບັກຫຸ່ງນຳເພິ່ນ. ອັນໃດເບ້ຍບັກຫຸ່ງນັ້ນບໍ່? ໂດຍ ຫຼາຍເພິ່ນນະ ເອົາໄປປູກນຳແດ່ເພິ່ນວ່າ. ອັນນີ້ຜັກຫຍັງ ຜັກບົ່ວຫຍັງຄືນີ້? ຜັກບົ່ວເລີຍ ບົ່ວເລີຍ ມາແຕ່ຕະຫຼາດກິນ. ຜັກບົ່ວເລີຍ ເພິ່ນແຖມໃຫ້ວ່າພໍດີແລ້ວເຂົາຈະມາປູກ. ລອງປູກເບິ່ງ ຄືວ່າເຫງົາໃຫຍ່. ພໍໄດ້ໃສ່ແຈ່ວເນາະ. ໂດຍ ພໍໄດ້ໃສ່ແຈ່ວໃສ່ຈຸ ພີ່ນ້ອງເອີຍ. ມີຜັກບົ່ວຜັກຫອມກໍ ຫ້ວຍ ຄັກຢູ່ເດ້ເນາະ. ພໍໄດ້ໃສ່ແຈ່ວເພິ່ນກໍໄດ້ ພີ່ນ້ອງເອີຍ. ນ້ຳກໍຫຍຸ້ມງ່າຍຢູ່ເນາະ. ຈັດຕົວຈວດຢູ່ພີ່ນ້ອງເອີຍ. ເຢັນໄດ໋ນ້ຳເນາະ. ອຸ່ນບໍ່ ຫຼືວ່ານ້ຳ ຍາມອຸ່ນນະ ນ້ຳຮ້ອນນ້ຳໜາວນະ ມັນເຢັນ ມັນອຸ່ນບໍ່? ໂດຍ ໜາວ ໜາວ ລົມໜາວໄປສູບໃໝ່ໆເລີຍ. ເອີ ສູບອອກ ສູບໃໝ່ໆກໍອຸ່ນຢູ່ເນາະ. ບໍ່ໄດ້ນ້ຳໃຊ້ແລ້ວເພິ່ນກໍໄດ້. ອໍ ລົມແຮງອີ່ຫຼີໄດ໋ມື້ນີ້ນະ. ເພິ່ນກໍສູບໃສ່ກັນ. ໂອ້ ທາງນີ້ກໍອອກບໍ່ໄດ້ເນາະ ໝາກຖົ່ວກໍແມ່ນບໍ່ນີ້ເນາະ. ເອີ ອອກແລ້ວໝາກຖົ່ວເນາະ. ນີ້ຜັກກາດ ນີ້ຜັກກາດຄືກັນໄດ໋ນີ້ກະເນາະ. ເປັນທີ່ແລ້ວເພິ່ນໄດ້ຫວ່ານກົ້ນຢູ່ຫັ້ນ. ເອີ ເອີ ຕົວເພິ່ນວ່າຢູ່ເດ້ ເພິ່ນກໍປູກໝາກຖົ່ວດົກວ່າ ລະຫວ່ານໃນຜັກກໍຄືອອກຜັກ ບ່ອນນ້ອງຫວ່ານມັນຄືຈະບໍ່ ຈະບໍ່ເປັນຕາ. ໂດຍ. ໂທ້ ພີ່ນ້ອງເອີຍ ເຮົາເສຍຫຍ້າເສຍຕອງ ແລ້ວກໍເປັນຕາຢູ່ຕາເຊົາເນາະ. ຈັ່ງຫວະ ກໍ ຈັກເທື່ອໄດ້ ຂ້ອຍໄປຊື້ເບ້ຍນຳເພິ່ນມາປູກ. ບໍ່? ໂດຍ. ເຂົາບໍ່ຮູ້ນະວ່າຊິຕິດບໍ່ຕິດຊັ້ນ. ບໍ່ຕິດບໍ່? ບໍ່ອອກບໍ່? ເອົາຝຸ່ນໃສ່ບັດຫ່ຽວ. ເອົາຕົ້ນໄມ້ມາໃສ່. ມັນເປັນວ່າ ເປັນ ມັນຢາກອອກຍາກໄອ້ຍາມ ມັນຢາກຕິດຍາກ. ເອີ ເອົາຕົ້ນໄມ້ມາປູກ. ເອົາຕົ້ນບົງ ເອົາຕົ້ນໄມ້ໃສ່ເນາະ. ເອີ ເອີ ເສຍດາຍ. ໂອ້ຍ ເປັດກໍຢູ່ຫ້າງບາດນີ້. ໂອເອກ ໂອເອກຢູ່ເນາະ ເປັດກະ. ບ່າວຈິດເພິ່ນກໍເມືອແຫຼະພີ່ນ້ອງເອີຍເນາະ ກັບປະແລ້ວບາດນີ້ເນາະ. ອາແສນຕາມອອກໄປນຳຫຼັງພີ່ນ້ອງເອີຍ. ທາງນ້ອງເພິ່ນກໍກຳລັງສູບນ້ຳສູບໃນ ໃສ່ອຸໃສ່ຖັງ ໃສ່ແອ່ງໄວ້ຢູ່. ເອີ ຄວັນເນາະຢູ່ນີ້ເນາະ ພຸ້ນນະ. ລົມແນ່. ເອີຍ ມັນໄງເນາະ. ເອີ ມັນໄງວ່າ ມັນແບບອຸ້ມໄປເລີຍ. ເອີ ອາກາດໜາວໄປທີ່ ຂຶ້ນງໍ້ແຕ່ແນວດຽວແລ້ວ ອາແສນ. ອາບນ້ຳບໍ່? ເອີ ອາບນ້ຳໄດ້. ເອີ ຂຶ້ນງໍ້ແຕ່ອາບນ້ຳໄດ້ພີ່ນ້ອງເອີຍ ບັນຍາກາດໜາວໆໄປຊີ້ເນາະ. ສູບໃໝ່ ສູບເອົາໃໝ່ ມັນຈັ່ງອຸ່ນເດ້. ຫິວໄປອາບຢູ່ຫ້ອງນ້ຳ. ບັດຍາມຮ້ອນບັດນ້ຳບັດເຢັນເດ້ ບັດຍາມໜາວບັດນ້ຳ ນ້ຳອຸ່ນເດ້. ເອີ ວ່າເນາະ ເພິ່ນກໍປັບໃຫ້ຖືກຢູ່ຊັ້ນເນາະ. ສູບໄວ້ດົນກໍເຢັນ. ເອີ ສູບໄວ້ດົນກໍເຢັນ ຄັນສູບອາບໂລດນະໄດ້ຢູ່. ຖ້າວ່າ ຖ້າຄືໂຍກໄປຊີ້ກໍໄດ້ຢູ່ພີ່ນ້ອງເນາະ ແຕ່ວ່າມັນກໍຊິເມື່ອຍແດ່. ຄັນເຮົາໂຍກແບບກ້ານຍາວໆນະ ເຄີຍໂຍກບໍ່? ໂດຍ ນ້ອງວ່າແບບນັ້ນເສຍໜັກກວ່າ. ຖ້າວ່າເຮັດໄປຊັ້ນກໍນັ້ນຢູ່ ແຕ່ມັນຕ້ອງມີ ມີຫຼັກເດ້ ມີຫຼັກ ມີຫຼັກ ແລ້ວກະກັບມີອັນນັອດ ຊົບ ເຈາະເປັນງ່າມເດ້. ແມ່ນ. ເຮົາເຈາະຄືຫຼັກໂຄ້ງແບບຊີ້ແຫຼະ ຫຼັກແບບຊີ້ ມີໄມ້ໂຕມັນແກ່ນໆໃນແບບຊີ້ແຫຼະ ເອົາມາຕັ້ງໃສ່ ເປັນງ່າມກະທຸນເນາະ. ຕັ້ງແລ້ວກະເຮັດໂຍກໆແບບຊີ້ນະ. ເຮືອນນ້ອງດຳນັ້ນແຕ່ກີ້ກະໂຍກແບບນີ້ແຫຼະ. ເປັນໄມ້ໂຍກຍາວອອກໄປ. ຄັນວ່າເຮັດແບບນັ້ນກະໄດ້ຄືກັນ. ຄັນວ່າຢາກປ່ຽນແປງ ຫຼືວ່າຢາກໂຍກງ່າຍກວ່າເກົ່າຊີ້ນະ. ແຕ່ວ່າຄັນໂຍກຊີ້ກະເລື້ອຍໆຫັ້ນແຫຼະ ກະຊິໃຊ້ແຮງແດ່ ພໍດີໄດ້ອອກກຳລັງກາຍໄປໃນໂຕ. ອາກາດໜາວຢູ່ເນາະ ອາກາດໜາວຢູ່ພໍດີແຫຼະ ອັນໃຫ້ມັນຄິງອຸ່ນຂຶ້ນມາພີ່ນ້ອງເອີຍ. ແຕ່ຂອງເພິ່ນນ້ອງໄປຢູ່ເບິ່ງມ່ວນໆແຫຼະ. ມ່ວນບໍ່? ໂດຍ. ອ້າວ ສ້າງຄົນດຽວກັນແລ້ວປະ ອັນນັ້ນ. ນ້ອງວ່າ ເຈົ້າຄືມ່ວນເຂົາ. ເຈົ້າວ່າ ຂອງຂ້ອຍນະສາມເທື່ອລາວວ່າ. ຂອງເຈົ້ານະສີ່ທໍ່ໄດ໋ລາວວ່າ. ມັນຍາວບໍ່? ມັນກໍບໍ່ຮູ້ຈັກມັນກ່ຽວກັນຈັ່ງໃດ. ຊ່າງຄົນດຽວກັນ ເພິ່ນສູບເລື່ອຍບໍ່ຈັກຂອງເພິ່ນ. ນອນ. ເອີ ຂອງເພິ່ນສູບເລື່ອຍເດ້. ເປັນນັກສູບດຸລາວວ່າ. ກໍຊິສູບເບິ່ງເຂົາ. ເອົ້າ ເພິ່ນກໍຕັ້ງແຕ່ເພິ່ນມາສັ່ງ ລາວກໍໃສ່ຕະຫຼອດເລີຍເດ້. ແຕ່ກີ້ເພິ່ນກໍບໍ່ໄດ້ມີນ້ຳນະ ກໍກຳລັງມາເຈາະພ້ອມກັນ ແຕ່ຂ້າມາເຈາະອັນນີ້ໄດ໋. ແຕ່ກີ້ລາວກໍບໍ່ໄດ້ມີ ແຕ່ກີ້ກໍໃຊ້ນ້ຳຫຍັງທົ່ວໄປຊີ້ນະ. ບັດນີ້ເຫັນຊ່າງເຈາະນ້ຳມາແລ້ວ ກໍເລີຍເຈາະໄປນຳກັນເລີຍບັດນີ້. ໄດ້ນ້ຳໄປນຳກັນເລີຍບັດນີ້. ໂດຍ ແຕ່ກ່ອນລາວກໍບໍ່ໄດ້ມີນ້ຳ ບໍ່ໄດ້ເຈາະນ້ຳ ລາວກໍໄດ້ ເອີຍເນາະວ່າ ເພິ່ນສູບ ເພິ່ນກໍສູບເລື້ອຍເດ້. ລອຍແຂນບໍ່? ລອຍແຂນ. ເອີ ໂອ້ຍ ເຮົາຫຍຸ້ມພຸ້ນເນາະ ເພື່ອຊິເຕັມເນາະ. ມັນບໍ່ໄດ້ໜ້ອຍເດ້ນີ້ນະ ຈົ່ງໄວ້ຈັກລິດພຸ້ນນີ້. ເອົາໄວ້ ຫຍຸ້ມໄວ້ ບາງມື້ເມື່ອຍກໍຕັກໄປຫັ້ນ ໄປຫົດຕົ້ນໄມ້. ມັນກໍອັນຢູ່ໄດ້ເນາະ. ກິນເຂົ້າໜຶ້ງນ້ຳແລ້ວບໍ່ມື້ນີ້? ຍັງບໍ່? ໂດຍ. ເອີ ກິນເຂົ້າເຢັນ. ເຂົ້າເຢັນບໍ່? ເພິ່ນອຸ່ນແລ້ວ ເຊົ້ານີ້ເພິ່ນໜຽວ. ກິນໝົດເຊົ້າ ເສຍດາຍເພິ່ນ. ເຂົ້ານ້ຳຈ້ຳປາກໍເປັນຈັ່ງໃດ? ຄືວ່າເຫັນເອົາເຂົ້າມາກິນ. ໂດຍ ອັນນັ້ນຫາເຂົ້າເຈົ້າ. ເຂົ້າເຈົ້າບໍ່? ເຂົ້າໜຽວນະຍັງໜ້ອຍໜຶ່ງ. ອໍ. ເຂົ້າເຈົ້າຫັ້ນ ຕັ້ງແຕ່ເພິ່ນເອົາໃຫ້ ແຕ່ໄປນຳລົດປັ່ນພຸ້ນແລ້ວ ເພາະວ່າບໍ່ຄ່ອຍກິນຫັ້ນນະ. ອໍ ກິນເຂົ້າໜຽວ. ເອົ້າ ກໍເລີຍຍັງ. ໃຜໄປນຳລົດປັ່ນ ອັນນ້ອງສີດາຫັ້ນບໍ່? ໂດຍ ຜົວນ້ອງ. ເອີ ທາງອ້າຍ ລາວເຄີຍໄປນຳລົດປັ່ນບໍ່? ໂດຍ ຫາກໍໄປປີນີ້ແຫຼະ ເພິ່ນໄດ້ໃຫ້ເຂົ້າເປືອກມາຫົກຊອບ ນ້ອງວ່າ. ກໍເຫຼືອແຕ່ເຂົ້າເຈົ້ານີ້ແຫຼະ. ເອີ ກໍເປັນຊ່ວງນັ້ນເນາະ ຊ່ວງອັນວ່າ ກ່ຽວເຂົ້າ ຊ່ວງປັ່ນເຂົ້າກໍໄປນຳເພິ່ນເນາະ. ໂດຍ ກໍຫາກໍໄປປີນີ້. ເອີ ພໍໄດ້ເຂົ້າມາກິນວ່າຊັ້ນຊະເນາະ. ເອີ ເຮົາບໍ່ໄປກໍຄືວ່າແຫຼະພີ່ນ້ອງ ເຮົາກໍບໍ່ມີ ຄືວ່າຫາກນາໄຮ່ນາຕາກ້ານີ້ຈະມີຢູ່ບໍ່? ບໍ່ມີ. ມີແຕ່ຂອງລຸງຂອງປ້າເພິ່ນ ເພິ່ນກໍບໍ່ໄດ້ເຮັດໄຮ່ເຮັດນາດອກ. ແລ້ວກໍມັນກໍເປັນຄົນລະສ່ວນເນາະ. ໂດຍ. ເອີ ເຮົາກໍບໍ່ໄດ້ເຮັດໄຮ່ເຮັດນາແດ່ພີ່ນ້ອງເອີຍ ຫາເງິນຊື້ເຂົ້າກິນນະ ວ່າແລ້ວກະ. ຖ້າວ່າເວົ້າກັນວ່າຄັນເຂົ້າໜຽວໝົດນີ້ກໍຊິໄປກິນເຂົ້າເຈົ້າໄດ້ກ່ອນເຂົາເອີຍ. ເອີ ນັ້ນແຫຼະ ປີນີ້ກໍເປັນໄງພີ່ນ້ອງເອີຍເນາະ ທາງພໍ່ຊ່າງເພິ່ນເຮັດໄຮ່ນາຫຼາຍຢູ່ເດ້ປີນີ້ເດ້. ໄປຫາພື້ນພຸ້ນ. ເອີ ເພິ່ນຫຼຸດໄວ້ໄຮ່ນາໄວ້ຫຼາຍຢູ່ປີນີ້ເນາະ. ໂຕໄຮ່ນາເພິ່ນນີ້. ເອີ ໄປຢູ່ພື້ນ ນີ້ແຫຼະນີ້ ຮອດຍາມໄຮ່ຍາມນາກໍ ຫ້ວຍ ຄັນເພິ່ນຕ້ອງການຄົນເພີ່ມກໍ ຫ້ວຍ ຮັບຢູ່ບໍ່? ຊິວ່າຄົນງານເພີ່ມຢູ່ບໍ່? ຊິເວົ້າຫຍອກເພິ່ນເດີ. ເພິ່ນເວົ້າໄວ້ຢູ່. ເອີ ເອົາຄົນເພີ່ມຢູ່ບໍ່? ຊິດອກ. ຕ້ອງການຂ້ອຍເດີເພິ່ນວ່າ. ເຈົ້າເຮັດກ່ອນນະ. ເພາະວ່າຊ່ວງນັ້ນນະ ວ່າແຊນມາເພິ່ນກໍຍັງບໍ່ໄດ້ເປັນໄຮ່ນາໃດ ມີແຕ່ໄຮ່ນາສອງສາມໄຮ່ບໍ່ ຄືສອງສາມໄຮ່ບໍ່ ຄືຈັ່ງບໍ່ຈັກໄຮ່ແຫຼະ ວ່າແຊນກໍບໍ່ຈັກເນາະ ປະມານສີ່ຫ້າໄຮ່ບໍ່ ໄດ້ບໍ່ນີ້. ເພິ່ນໄດ້ເຂົ້າເດ້ນາເພິ່ນເນາະ. ມັນເປັນ ເຮົາແປງໄຮ່ນານັ້ນເດ້ ເຮົາແປງມັນເປັນອ່າງເປັນຫຍັງກໍໄດ້. ມື້ນັ້ນນ້ອງໄປຫຼິ້ນກັບປ້າ ເຖົ້າຈະໄດ້ເຂົ້າຈັກສອບປີນີ້ ຄືວ່າ 60 ບໍ່ ເພິ່ນວ່າ ປ້າ ໂອ້ ເຖົ້າເອີຍວ່າ. ກຸ້ມກິນແລ້ວ ຄັນເຮົາບໍ່ຂາຍ ຖ້າວ່າ 60 ນີ້ ຄັນເຮົາບໍ່ຂາຍບໍ່ຫຍັງກະຄືວ່າກຸ້ມເນາະ. ກຸ້ມນະ. ຖ້າວ່າຫຼາຍໆຄົນເພິ່ນເຮັດນາຫຼາຍເພື່ອໄວ້ ກະຍ້ອນວ່າເຮັດເພື່ອໄວ້ຂາຍ ເປັນຮ້ອຍເປັນສອງກໍມີບາງຄົນ ເຮັດເພື່ອໄວ້ຂາຍເດ້. ຂາຍ ຍາມມັນຈຳເປັນມາກໍພໍໄດ້ມີແບ່ງອອກໄປເນາະ ພໍໄດ້ແກ້ໄຂຫັ້ນແຫຼະ. ຢາກຝືດບໍ່? ເອີ ເມື່ອຍແລ້ວກໍຢ່າເດ້ ເຫັນວ່າເນາະ. ເອີ ເມື່ອຍແລ້ວກໍເຊົາເດ້ເນາະ ມັນກໍຈະຫຍຸ້ມໄມ້ບໍ່ໄດ້. ໂອ້ໂຫ ຖັງບັກໃຫຍ່ນີ້ກໍໂຕນເຕັມບໍ່? ຫຍຸ້ມໄມ້ຍັງເທື່ອເພິ່ນມາ ເພິ່ນ ເພິ່ນໄດ້ອາບ ເລິກແລ້ວເພິ່ນບໍ່ໄດ້ຍົວະ. ບໍ່ ເພິ່ນມາຄ່ຳເຕີບເລີຍເນາະ. ຄ່ຳແລ້ວ ເອີ ບໍ່ມີຄົນງານ. ກະບິນນ້ອງກໍບໍ່ໄດ້ໃຫ້ເພິ່ນໄປດອກ ກິນຢາແລ້ວນອນພັກວ່າຕອນເຊົ້າ. ເພິ່ນບໍ່ສະບາຍບໍ່? ໂດຍ ເພິ່ນໄອຫັ້ນນະ. ໄອແຕ່ມື້ເຮັດສີປີໃໝ່ພຸ້ນແຫຼະ. ໂອ້ ໂດຍ ເອີ ສີມັນໝິ່ນແຮງເນາະ. ໂດຍ ເພິ່ນໄອ ເພິ່ນໄອອອກເລືອດນຳ. ໂອ້ ນ້ອງກໍວ່າຢຸດກ່ອນເຖົ້າເອີຍ ວ່າຢຸດ ວ່າກິນຢາ ພັດເຂົ້າໄປເອົາເປັດ ຫົວໜ້າພັດເຫັນ ຊ່ອຍຂ້ອຍແດ່ ເຂົາບໍ່ມີຄົນງານ. ຄົນກະບໍ່ມີຫຼາຍປານໃດບໍ່ ແຕ່ຊ່ວງປີໃໝ່ ລາຄາປີໃໝ່ມັນນີ້? ໂດຍ ສີ່ຫ້າຄົນ. ເອີ ເພິ່ນ ບາງຄົນເພິ່ນກໍກັບເມືອ. ນີ້ຄົນງານມາແຕ່ບ້ານອື່ນບໍ່? ມີອ້າຍ ມາແຕ່ພຸ້ນແຫຼະ ບ້ານເວີນ ຊຽງໄຄ. ໂອ້ຍ ເມື່ອຍແລ້ວບັດນີ້. ເມື່ອຍກໍເຊົາເນາະ. ກໍເຂົ້າຫ້ອງນ້ຳ. ເອີ ເພິ່ນຊິໄປຍົກເອົາພື້ນມາໄວ້ດັງຫັ້ນນະເນາະ. ມັນລົມໜາວຊ່ຳເນາະ. ໂດຍ ເພິ່ນນະ ຍັງກິນນົມຢູ່ ໃຫຍ່ແລ້ວກໍໄດ້. ໂອ້ຍ ຊິຊ້ຳແມ່ບໍ່ແຮງເນາະ. ໂອ້ຍ ແມ່ບໍ່ຢາກໃຫ້ກິນນະລູກນະ. ເພິ່ນນະ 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 ເພິ່ນຮ້າຍເດ້ ເຫັນບໍ່ລາວ ບໍ່ແພ້ລູກ ຊູຊີ ເພິ່ນບໍ່ໃຫ້ກິນນະ. ເພິ່ນນະ ເພິ່ນນະ ມັນຮ້າຍແຮງ ລີ້ນຄົບ ຍັງກິນນົມຢູ່ພຸ້ນລະ ສອງຄົນເນາະ. ເອີຍ ໂອ້ ຍັງແລ່ນນັ້ນຢູ່ເນາະ ກິນນົມຢູ່. ຈັກມີຈັກບໍ່ມີນົມແມ່ ຫັ້ນ ມັນເຄີຍເນາະ ເຄີຍ. ໂອ້ ເຈົ້າພໍ່ຈັ່ງອ້ວນນັ້ນດອກເນາະ. ແລ້ວຍາມກາງຄືນເພິ່ນບໍ່ໄດ້ນອນເດ້ໃນເຮືອນ ລາວໄປນອນຢູ່ ບໍ່? ໂດຍ ນອນຢູ່ພຸ້ນບໍ່? ນອນຢູ່ນອກຮົ້ວ ຫຼັງຫ້ອງ ນ້ຳ. ຖ້າມີເສື້ອຜ້າເກົ່າກະຖິ້ມໄວ້ໃຫ້ເພິ່ນໄປ ປູ ນ້ອງປູໃຫ້ລູກເພິ່ນນອນນະ ລາວນະບໍ່ນອນ ອີ່ແມ່ໜຶ່ງນະນອນ. ຕອນນີ້ຫັ້ນບໍ່ໄດ້ແມ່ນລູກເພິ່ນໄດ໋ ລູກແມ່ດຳພຸ້ນ. ແມ່ດຳນະເປັນຜູ້ຄອດອອກມາ ລາວນະເປັນຜູ້ລ້ຽງ. ເອົ້າ ແມ່ນ ຜູ້ໜຶ່ງຄອດ ຜູ້ໜຶ່ງອັນວ່າ ແລ້ວກໍໄດ້ຊິມີນົມກັນເນາະ. ລູກລາວນະແມ່ນໃຫ້ຄົນໝົດ ໃຫ້ຄົນເອົາໄປລ້ຽງ. ບາດນີ້ໂຕນີ້ກໍໄດ້ມາກິນນົມໂຕນີ້ແທນບາດນີ້. ໂອ້ຍ ແມ່ເພິ່ນອີ່ຫຼີນະບໍ່ໃຫ້ກິນນົມນະ ນ້ອງປົບ ໃຫ້ວ່າລາວປົບເມືອໃນບ້ານຢູ່ທີ່ເພິ່ນນັ້ນແຫຼະ ເພິ່ນກໍຊິຄືວ່າລູກເພິ່ນ ພໍແລ້ວເນາະ. ເພິ່ນແພງ ພໍໄດ້ ພໍໄດ້ເຮົາຢູ່ດອກ ອັນນີ້ກໍແບບວ່າມັນຢູ່ອຸ່ນເຮືອນອຸ່ນຊານແຫຼະ. ກໍນອນໄຮ່ນອນນາກໍຄືກັນໄດ໋ພີ່ນ້ອງເນາະ ຖ້າວ່າບໍ່ມີໝາມີຫຍັງໃດກໍຢູ່ນຳໄຮ່ນຳນານີ້ກໍສະໝໍຢູ່ ບໍ່ຮູ້ຈັກວ່າໃຜມາຫຼືໃຜບໍ່ມາ. ອັນນີ້ມາ ຄືມາກໍວ່ານອນຢູ່ ແຕ່ວ່າຫາກກັນມີອັນຜູ້ກາຍມາແລ້ວກໍເຫັນໂລດໃດ ເຫົ່າໂລດໃດ. ລາວເຫົ່າໂລດແຫຼະ. ອຸ່ນໃຈແດ່ໜ້ອຍໜຶ່ງ. ໂດຍ ໄດ້ຍິນໝາເຫົ່າມາ ລຸກມາເບິ່ງ. ໂອ້ຍ ໜາວແລ້ວບາດນີ້ເນາະ ຄືເຈົ້າແຮ່ງໃສ່ເສື້ອແຂນສັ້ນຊ້ຳ ຂະໜາດຂ້ອຍໃສ່ເສື້ອແຂນຍາວກໍຍັງຄົດຢູ່ວ່າຊັ້ນ. ສູບນ້ຳເຫື່ອອອກ ລະສູບນ້ຳບັດເຫື່ອອອກເນາະ. ໂດຍ ບັດນັ່ງພັກບັດເຫື່ອຍຸບບັດໜາວ ມັນໜາວແຕກ. ລູກມາອາບນ້ຳຢູ່ ມາຢູ່. ມີຫຍັງໃຫ້ກິນແລງມື້ນີ້? ຍັງບໍ່ໄດ້ ຍັງບໍ່ທັນໄດ້ຫຍັງບໍ່? ໂດຍ ງາມຄືເກົ່າ ເຮືອນຊານເພິ່ນກໍໄດ້ພີ່ນ້ອງເອີຍເນາະ. ອັນນີ້ນະ ມັນບໍ່ນັ້ນນະບໍ່ເນາະ ເບິ່ງກ່ອນ ເຫຼັກຕະປູບໍ່ຫຼຸດບໍ່ເຮີ້ຍເນາະ? ແຕ່ໝັ້ນຢູ່ ມັນ ຮະ? ມັນສາຍມັນຂາດຊື່ໆ ແຕ່ວ່າແຜງໄຟມັນນະ ມັນຍັງທຳງານໄດ້ຄືເກົ່າຢູ່. ຖ້າເຮົາຕໍ່ສາຍຕໍ່ຫຍັງ ແລ້ວມີສາຍແບບຄືໂຕອັນເຮົາໃຊ້ນັ້ນນະ ກໍໄດ້ຢູ່ ໃຫ້ມັນຮຸ່ງກໍໄດ້ຫາ ຮອດເວລາເພິ່ນລະຮຸ່ງອະ. ມື້ນັ້ນເພິ່ນຮຸ່ງເອງນະ. ຮອດເວລາລະຮຸ່ງໂລດເນາະ. ໄປໃສ ດຽວບໍ່ແສນກັບກ່ອນເດີນ້ອງເດີ. ກໍບໍ່ມີຫຍັງດອກ ມື້ນີ້ກໍມາຖາມຂ່າວເພິ່ນ ດຽວບໍ່ແສນຊິແວະໄປເບິ່ງນັ້ນກ່ອນ ລາວຊິຢູ່ບໍ່ ຄັນລາວຢູ່ກໍຊິໄດ້ແນະນຳລາວໜ້ອຍໜຶ່ງພີ່ນ້ອງເນາະ ແຕ່ວ່າກໍບໍ່ໄດ້ນັ້ນດອກ ກໍຊິນັ້ນແບະເພິ່ນກ່ອນ ເພິ່ນຊິຢູ່ຢູ່ບໍ່ເນາະ? ເຫັນບໍ່? ໄປ ດຽວບໍ່ແສນຊິນັ້ນກ່ອນ. ໂດຍ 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 ເອົາ ໂດຍ ຢູ່ດີມີແຮງເນາະ. ໂດຍ ມາຖາມຂ່າວຖາມຄາວເພິ່ນນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າໄດ້ຍິນຂ່າວ ຂ່າວບໍ່ດີແດ່ເນາະ ວ່າໄດ້ກະ ໂອ້ຍເນາະ ຄຳວ່າລັອກໄວ້ອີ່ຫຍັງກໍຍັງເອົາບໍ່ຢູ່ນະ ວ່າໄດ້ກະໄດ້. ໂອ້ ແນມມາເຫັນແປນຄັກຊ່ຳເລີຍເນາະ. ດຽວແສນຊິໄປແວະເບິ່ງກ່ອນເນາະ. ໂດຍ ໂດຍ ໄປ ບໍ່ແສນຊິກັບລົດກ່ອນພີ່ນ້ອງເອີຍເນາະ. ຄ່ຳແລ້ວ ຄ່ຳມືດແລ້ວ ກັບລົດກ່ອນ ເມືອກ່ອນບາດນີ້ພີ່ນ້ອງເອີຍ. ວ່າສະດີເພິ່ນກໍໄປຄົນລະທາງມື້ນີ້ພີ່ນ້ອງເອີຍເນາະ ບໍ່ໄດ້ໄປວຽກທາງດຽວກັນ ໄປຄົນລະໝ່ອງຄົນລະບ່ອນ ກໍເລີຍແຍກທາງກັນໄປມື້ນີ້. ເພາະວ່າແສນໄປຫາປະຕູຕົ້ນຍາງມື້ເຊົ້ານີ້ເນາະ ຫາປະຕູຕົ້ນຍາງ ແລ້ວກະກັບໄປອັນນັ້ນ ແລ້ວກະມານີ້ເລີຍ. ໄດ້ຂ່າວວ່າມີຄົນຂຶ້ນເຮືອນເນາະ ມີຄົນຂຶ້ນເຮືອນເພິ່ນນະ ກໍເລີຍມາເບິ່ງເນາະ ກໍເລີຍມາເບິ່ງມາຖາມເບິ່ງຫັ້ນແຫຼະວ່າມີຫຍັງເຫ່ຍບໍ່ ເຫ່ຍເສຍຫາຍຫຍັງບໍ່ຊີ້ນະ. ຄັນບໍ່ມີຫຍັງກໍບໍ່ເປັນຫຍັງດອກພີ່ນ້ອງເອີຍ ມາຖາມເບິ່ງຫັ້ນແຫຼະເນາະ ຢ່າວ່າເພິ່ນ ຄືເພິ່ນຜູ້ຢູ່ເພິ່ນກະເວົ້າແຫຼະເນາະ ຜູ້ຢູ່ກະ ລາວກະຢ້ານຢູ່ຫັ້ນແຫຼະເນາະ ຄັນຊິເວົ້າໄປໄດ້ກໍໄດ້ ແຕ່ວ່າຕອນທີ່ວ່າເພິ່ນຂຶ້ນມານີ້ ລາວກໍບໍ່ຢູ່ນີ້ກໍໄດ້ ລາວກໍບໍ່ຢູ່. ລົງໄປ ອຶບ ວ້າ ໂທ້ ໄປພີ່ນ້ອງເອີຍ ມີຂີ້ຝຸ່ນຫຼາຍເດີພີ່ນ້ອງ ຄົນກຸບຂ້າງຫຼັງ ຄ່ຳມືດແລ້ວ ຄວັນກຸບທາງຫຼັງ ເຮັດຫຍັງເລີຍ ໂອ້ຍເນາະ. ບໍ່ ເບິ່ງກ່ອນ ອ້າວ ໜາວແທ້ ອາກາດໜາວແຮງມື້ນີ້ພີ່ນ້ອງ. ກ່ອນ ເອົາ ພີ່ນ້ອງເອີຍເນາະ ທີ່ທາງບ່າວແສນຂໍໂຕກັບກ່ອນ ພີ່ນ້ອງເອີຍເນາະ ກະໄດ້ໄປໂອ້ໄປລົມກັບເພິ່ນແລ້ວ ເມື່ອກີ້ນີ້ເພິ່ນກະຢູ່ຫັ້ນແຫຼະ ພີ່ນ້ອງເອີຍ ເພິ່ນກຳລັງກິນເຂົ້າກິນນ້ຳຢູ່ເນາະ ກະຈັກລາວເອົາມາແຕ່ໃສແຫຼະ ພີ່ນ້ອງ ໃຫ້ຢູ່ໄດ້ກິນ ເພິ່ນກະໄປຫາຂອງລາວເອງຫັ້ນແຫຼະເນາະ. ໄດ້ບອກໄດ້ໂອ້ລົມກັບລາວແລ້ວ ລາວວ່າລາວບໍ່ໄດ້ເຂົ້າໄປວ່າຊັ້ນນະ ຈັກຊິວ່າຈັ່ງໃດວ່າຊັ້ນກໍໄດ້. ເອົາ ເຮົາກໍບອກໄດ້ຕິເຕືອນເພິ່ນເນາະ ບໍ່ວ່າແມ່ນລາວຫຼືບໍ່ແມ່ນລາວກໍແນະນຳ ຫຼືວ່າເຕືອນລາວບໍ່ໃຫ້ລາວນັ້ນ ຢ້ານວ່າຜູ້ເພິ່ນຢູ່ເພິ່ນກໍກັງວົນເດ້ພີ່ນ້ອງເນາະ ຜູ້ເພິ່ນຢູ່ກໍຢ້ານເພິ່ນກັງວົນວ່າຊັ້ນຊະເນາະ. ເອົາ ບ່າວແສນກໍໄດ້ບອກເພິ່ນແລ້ວເດີພີ່ນ້ອງເດີເນາະ ໄດ້ບອກໄດ້ໂອ້ລົມກັບເພິ່ນແລ້ວ ແຕ່ວ່າເຮົາຕອນໂອ້ລົມນັ້ນກໍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ. ເອົາ ພີ່ນ້ອງເອີຍ ມີແຕ່ຈັ່ງຊັ້ນແຫຼະ ດຽວບ່າວແສນຂໍຕົວກັບຈົບຄລິບໄວ້ສ່ຳນີ້ກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບຄລິບນີ້ລຳລາໄປກ່ອນແລ້ວ ສຳບາຍດີເດີພີ່ນ້ອງເດີ.